ດຽວຊິມາຕອບຄຳຖາມຜູ້ນີ້ກັນລະກັນເນາະ. ເພິ່ນຖາມວ່າ ຂໍຖາມແດ່ ຂ້ອຍຢາກເປີດພອດຊື້ຫຸ້ນ ມັນຍາກບໍ່? ແລ້ວຖ້າເປີດພອດນີ້ໃຫ້ທັນທີເລີຍບໍ່? ເປີດພອດຊື້ຫຸ້ນຫວາ? ເຊິ່ງໃນທີ່ນີ້ເນາະ ເຮົາຕ້ອງແຍກອອກມາເປັນສອງຢ່າງເນາະ. ອັນທີໜຶ່ງກໍຄືຈະເປັນຫຸ້ນລາວ, ອັນທີສອງກໍຈະເປັນຫຸ້ນເມກາ ຫຼື ຫຸ້ນຕ່າງປະເທດເນາະ. ສຳລັບຫຸ້ນລາວເນາະ ຂ້ອຍກໍເຄີຍລົງຄລິບໄປກ່ອນໜ້ານີ້ແລ້ວເນາະ ແລ້ວກໍຊິອະທິບາຍຕື່ມ. ສຳລັບຫຸ້ນລາວນີ້ກໍຄືເອກະສານທີ່ຕ້ອງກຽມໃນການປະກອບເນາະ ການເປີດເນາະ. ອັນທີໜຶ່ງກໍຈະເປັນບັດປະຈຳໂຕ ຫຼື ປຶ້ມສຳມະໂນຄົວເນາະ ຫຼື ພາສະປອດກໍໄດ້ ແລະ ອັນທີສອງກໍຄືເປັນບັນຊີທະນາຄານເນາະ ບັນຊີທະນາຄານເນາະ ທີ່ຮ່ວມໂຄງການນັ້ນແຫຼະ. ຖ້າແນະນຳກໍຄືຂ້ອຍເອງກໍໃຊ້ເປັນຂອງການຄ້າ. ອັນນີ້ເອກະສານສຳລັບການເປີດພອດຊື້ຫຸ້ນເນາະ. ແລະ ສຳລັບຫຸ້ນລາວນີ້ກໍຄືເຮົາຈະຕ້ອງເປີດມີສອງຢ່າງ. ອັນທີໜຶ່ງກໍຄືເປີດບັນຊີຊື້ຂາຍ, ສອງກໍເປີດບັນຊີຊື້ຂາຍຜ່ານໂປຣແກຣມ. ກໍອັນໜຶ່ງເນາະ ບັນຊີຫຸ້ນນັ້ນແຫຼະເນາະ. ອັນທີສອງກໍຄືເປັນບັນຊີຊື້ຂາຍຜ່ານໂປຣແກຣມ ຊື້ຂາຍຜ່ານຄອມພິວເຕີວ່າຊັ້ນຊະ. ກໍຈະມີສອງຢ່າງ ອັນສຳລັບຫຸ້ນລາວ. ແຕ່ສຳລັບຫຸ້ນເມກາເນາະ ຫຸ້ນເມກາກໍຄືເອກະສານທີ່ເຈົ້າຈະຕ້ອງກຽມມີຢູ່ ໜຶ່ງເນາະ ພາສະປອດ, ສອງ ບັນຊີໂດລາ ແລະ ສາມ ສະເຕດເມັນທີ່ເປັນເງິນໂດລາເນາະ. ເຮົາກໍສາມາດເປີດອອນລາຍໄດ້ເລີຍ ເຊິ່ງມັນກໍຈະມີຫຼາຍໂບຣກເກີ. ອັນນີ້ບໍ່ເຈາະຈົງກັນລະກັນເນາະ ເພາະວ່າມັນມີຄົນສອນໃຫ້ຢູ່ ແຕ່ວ່າຂ້ອຍບໍ່ໄດ້ສອນນະ ຂ້ອຍບໍ່ໄດ້ສອນເນາະ ຂ້ອຍແຄ່ແນະນຳ. ອັນນີ້ສຳລັບການເປີດພອດຫຸ້ນເນາະ. ສຳລັບເປີດໄດ້ເລີຍບໍ່ເນາະ? ສຳລັບຫຸ້ນເມກາແມ່ນເຮົາບໍ່ສາມາດໄປເປີດຢູ່ບ້ານເຂົາໄດ້ເລີຍເນາະ ເຮົາສາມາດເປີດອອນລາຍ. ແຕ່ສຳລັບຫຸ້ນລາວນີ້ເນາະ ຖ້າເຮົາຢູ່ນະຄອນຫຼວງ ແນະນຳໃຫ້ໄປເປີດຢູ່ອັນສຳນັກງານຂອງທະນາຄານ ຕະຫຼາດຫຼັກຊັບເລີຍເນາະ. ຖ້າຢູ່ນະຄອນຫຼວງເນາະ ແນະນຳໄປຫັ້ນເລີຍ ເພາະວ່າມັນຈະເປີດປຸບໄດ້ປັບເລີຍ. ແຕ່ຖ້າຢູ່ຕ່າງແຂວງ ໃນຕ່າງແຂວງກໍຄືແນະນຳໃຫ້ໄປເປີດຢູ່ສາຂາຂອງທະນາຄານ ແຕ່ອາດຈະໃຊ້ເວລາໃນການທຸລະກຳນີ້ຊ້າໄດ້ໜ້ອຍໜຶ່ງເນາະ ອາດຈະປະມານອາທິດໜຶ່ງ ສອງອາທິດນີ້ແຫຼະ ແລ້ວແຕ່ວ່າລະບົບການເຮັດວຽກຂອງເພິ່ນ ກະຈະມີຢູ່ປະມານນີ້ເນາະ. ສ່ວນລາຍລະອຽດກະໄປເບິ່ງຍ້ອນຫຼັງກະໄດ້ເນາະ ຫຼືວ່າທັກຫາເບີສ່ວນໂຕກະໄດ້ ດຽວຂ້ອຍມີຄລິບມີຫຍັງສົ່ງໃຫ້ເນາະ ເພາະວ່າຄັນເວົ້າຢູ່ໃນນີ້ມັນກະຊິຍາວເນາະ ມັນມີລາຍລະອຽດຫຼາຍຢ່າງຢູ່.